ພິທີມອບຮັບໜ້າທີ່ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີສັດຕະນາກ. ພ້ອມກັນນີ້ກໍມີການປະກາດກົງຈັກການຈັດຕັ້ງ ແລະ ກໍບຸກຄະລາກອນໃນຫ້ອງການດັ່ງກ່າວ. ພິທີໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງສີສັດຕະນາກ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອະໂນໄທ ຈັນທະລາສີ ເລຂາຄະນະບໍລິຫານງານພັກເມືອງສີສັດຕະນາກ, ມີປະທານຄະນະກຳມະການປົກຄອງເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ແລະ ການກ່າວລາໜ້າທີ່ຈາກທ່ານ ພອນສິນ ສາວະລີ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງເມືອງສີສັດຕະນາກ. ຈາກນັ້ນກໍຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າດ້ວຍການອະນຸມັດໃຫ້ພະນັກງານຮັບອຸດໜູນບຳນານ, ຜ່ານມະຕິຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາການເຂົ້າຮັບອຸດໜູນບຳນານຂອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ, ເຊິ່ງເຫັນດີໃຫ້ທ່ານ ພອນສິນ ສາວະລີ ເຂົ້າຮັບອຸດໜູນບຳນານຕາມລະບຽບການ. ກອງປະຊຸມໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງທ່ານ ອະໂນໄທ ຈັນທະລາສີ ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ, ແຕ່ງຕັ້ງທ່ານ ບຸນທະວີ ສີແສນດີ ເປັນຮອງຫົວໜ້າ, ພ້ອມທັງແຕ່ງຕັ້ງຫົວໜ້າຫ້ອງການບຸກຄະລາກອນ ແລະ ການສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ. ໃນຕອນທ້າຍພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 4 ເມືອງສີສັດຕະນາກ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງໄດ້ຮັບຟັງການໂອ້ລົມຂອງທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນທິດຊີ້ນຳແກ່ຄະນະສະມາຊິກສະພາປະຊາຊົນເຂດເລືອກຕັ້ງເມືອງສີສັດຕະນາກ ໄດ້ນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍເຂົ້າໃນວຽກງານຂອງຕົນໃຫ້ມີປະສິດທິພາບ, ປະສິດທິຜົນຂຶ້ນເປັນກ້າວໆ. ພ້ອມດຽວກັນນີ້ກໍໄດ້ມີພິທີເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງດັ່ງກ່າວອີກດ້ວຍ, ທ່ານຜູ້ຊົມ.